ໂລຕີມາຄືເກົ່າພີ່ນ້ອງ, ທັກທາຍສະບາຍດີຄືເກົ່າ. ໂລຕີຂ້າງທາງເດີ, ແຕ່ວ່າເພິ່ນວ່າຂາຍມາ 20 ກວ່າປີລະ. ຝີມືເພິ່ນ ໂລຕີກ້ວຍຫອມ ເພິ່ນວ່າ ປະມານ 23 ພັນ ເພິ່ນວ່າ ແມ່ນບໍ່ອີ່ພໍ່? 23 ພັນຫວາ? 23 ພັນ ໂລຕີກ້ວຍຫອມໃສ່ໄຂ່ພ້ອມ. ຂ້າພະເຈົ້າກໍບໍ່ເຄີຍກິນຈັກເທື່ອ, ແຕ່ວ່າມັກຂໍໄລຟ໌ສົດ, ແຕ່ວ່າຊິເອົາລົງຊ່ອງຢູທູບໃຫ້ພີ່ນ້ອງໄດ້ເບິ່ງ. ຕະໜາດຕີມາດຫ້ວຍຫົງເດີ ດຽວນີ້ເດີ, ເພິ່ນມາຂາຍເດີ ຂາປະຈຳ. ແມ່ນບໍ່ອີ່ພໍ່? ມາຂາຍທຸກມື້ເດີດຽວນີ້. ຍັງຢູ່ ເກືອບປີ ມາຂາຍຢູ່ໜ້າຕະມາດນັ້ນນະ, ຕໍ່ໜ້ານະ ກອກໆ ຕີມາດ ກອກໆ ຕີມາດຫ້ວຍຫົງເດີ. ເພິ່ນວ່າມາຂາຍນີ້ຕະຫຼອດ 20 ປາຍກວ່າປີ, ແຕ່ວ່າຂ້າພະເຈົ້າກໍບໍ່ເຄີຍກິນຈັກເທື່ອ, ແຕ່ວ່າໂລຕີໄຂ່ໃສ່ກ້ວຍຫອມ ໜ້າຕາມັນຊິປະມານນີ້. ບໍ່ເຄີຍ, ຂ້າພະເຈົ້າບໍ່ເຄີຍ. ເສັ້ນທາງອັນນ່າ ຫ້ວຍຫົງຫາໂຮງໝໍແມ່ເດັກເດີ, ແລ້ວອອກຕາດວິໄຊ ໜ້ານະ ກອກໆ ມາດ ກອກໆ ມາດນີ້ແຫຼະ. ມາຊີມເບິ່ງຝີມືອີ່ພໍ່ວ່າປະສົບການ 20 ກວ່າປີ. ຮັບຮອງວ່າແຊບອີ່ຫຼີບໍ່ພໍ່? ແຊບອີ່ຫຼີເນາະ. ແຕ່ວ່າແຕ່ກ່ອນເພິ່ນຂາຍຢູ່ແຄມຂອງ, ດຽວນີ້ເພິ່ນຍ້າຍມາຂາຍນີ້, ແຕ່ວ່າຂ້າພະເຈົ້າກໍບໍ່ເຄີຍກິນຈັກເທື່ອ, ແຕ່ວ່າຊິມາລອງຊີມເບິ່ງວ່າ. ແຕ່ກ່ອນຂາຍສີຫອມ. ແຕ່ກ່ອນຂາຍສີຫອມ ເຊັນເຕີໄພ ເຊັນເຕີໄພສີຫອມຕົວະ. ເຈ້ມືສັ່ນເດ້ ຂ້ອຍຂາຍ ວ່າເຈ້ມືສັ່ນ ຂ້າງອາຫານຂອບໃຈເດີ ຮ້ານອາຫານຂອບໃຈເດີວ່າ. ເພິ່ນຂາຍໝີ່ ໂອ້ ໝີ່ຫຼັງໄດ໋ຢູ່. ນີ້ເພິ່ນເຮັດໜ້າຕາຊິປະມານນີ້ພີ່ນ້ອງ. ເປັນຕາແຊບອີ່ຫຼີ. ຂ້າພະເຈົ້າພໍດີລົດຕາຍ, ບໍ່ແມ່ນວ່າລົດຕາຍ ແລ້ວລົດມັນຂັບບໍ່ໄດ້ ເຄື່ອນບໍ່ໄດ້ນີ້. ລົດກະຄັນຫ່າງໆລະ ເວັບຈີນຈອດຢູ່ຫັ້ນ ແຕ່ພໍດີວ່າຂ້າພະເຈົ້າກໍລົງຊ່ອງຫຍັງແດ່ ກໍມາອຸດໜູນຊ່ອຍອີ່ພໍ່. ເພິ່ນວ່າກ້ອນໜຶ່ງ 23 ພັນບໍ່ພໍ່? ກ້ອນໜຶ່ງ 23 ພັນ. ມີກ້ວຍມີໄຂ່ໃສ່ 23 ແຕ່ວ່າຂ້າພະເຈົ້າກໍບໍ່ເຄີຍກິນ ແຕ່ວ່າຊິມາລອງຊີມວ່າໜ້ານະ ກອກໆ ມາດຫ້ວຍຫົງ ຕົວນັ້ນນະ ບີທີສະປອດ ບີທີສະປອດ ເຄື່ອງກິລາຢູ່ພີ້ ແຕ່ວ່າອອກໄປເສັ້ນທາງອັນນ່າ ຕາດວິໄຊເດີ. ຂ້າພະເຈົ້າກໍບໍ່ກິນ ມາອຸດໜູນໃສ່ອີ່ພໍ່. ໂອ້ ໜ້າຕານະພຸ້ນນະ ເປັນຕາແຊບອີ່ຫຼີພີ່ນ້ອງເອີຍ. ກັບປະສົບການກຸກໃຫຍ່ 20 ປາຍກວ່າປີ ເປັນຕາແຊບອີ່ຫຼີ. ມີໃສ່ນົມຊີດໃສ່ບໍ່ພໍ່? ອັນນ່າ ໃສ່ແຢມ ໃສ່ຊີດ ໃສ່ຊີດ ໃສ່ແຢມບໍ່? ໃສ່ນົມບໍ່ນີ້? ນ້ຳຕານໃສ່ບໍ່? ບໍ່ ນ້ຳຕານເຮົາບໍ່ໃສ່ ແຕ່ວ່າໃສ່ນົມ ມີຊີດ ມີຫຍັງໃສ່ບໍ່? ບໍ່ ມີແຕ່ນົມ. ໂອເຄ ໂອເຄ ບໍ່ເປັນຫຍັງ. ໂອ້ ຫວານໃສ່ກ້ວຍ ໜ້າຕາ ພໍແລ້ວ ພໍແລ້ວ. ແຕ່ວ່ານະ ໂລຕີລົດກ້ວຍເນາະ ຕົວນີ້ເນາະ. ຂອບໃຈ ຂອບໃຈເດີ ຕຸພໍ່ເດີ ຊື້ໄດ້ຂາຍໝານເດີ. ລູກຫຼານແວະອຸດໜູນນຳ. ຕາໜ້ານະ ກອກໆ ມາດ ອັນນ່າ ກົງກັນຂ້າມກັບນະ ສະປອດ ບີທີສະປອດ ອັນນ່າ ເຄື່ອງກິລາເດີ ຫ້ວຍຫົງເດີ ພີ່ນ້ອງເດີ. ກາຍປ້ຳນ້ຳມັນທັດມາໜ້ອຍໜຶ່ງເນາະ ທຸກຄົນເນາະ. ກາຍປ້ຳນ້ຳມັນທັດມາປະມານ 20 ກວ່າແມັດ. ຕົວນີ້ອັນນ່າ ກອກໆ ມາດ ຕົວນີ້ມັນບີທີສະປອດ. ໂອເຄ ໂອເຄ ຂອບໃຈເດີ ມາອຸດໜູນໃສ່ເພິ່ນນີ້. ໄຂ່ກໍໄຂ່ໜ່ວຍບັກໃຫຍ່ ກ້ວຍຫອມກໍກ້ວຍຫອມສົດໆ ມີເນີຍ ມີເນີຍ ມີນົມສົດ ມີ ສຸດຍອດເດີ. ປີນ ຄັນໄດ້ກາຍໄປກາຍມາແລ້ວມາອຸດໜູນເດີນີ້. ຍົກໂປ້ໄດ້ພໍ່ ຍົກໂປ້ໄດ້. ແຊບບໍ່ ຄືບໍ່ແຊບ? ສຸດຍອດ ສຸດຍອດ. ໂອເຄ ອີ່ພໍ່ວ່າສຸດຍອດ. ອ້າວ ຂອບໃຈເດີ. ຜ່ານໄປຜ່ານມາກໍມາອຸດໜູນໃສ່ເພິ່ນແດ່. ມື້ນີ້ເຮົາກໍ ລົດ ບໍ່ແມ່ນລົດເສຍລົດຫຍັງ ລົດຕາຍຢູ່ຂ້າງທາງລະ ແຕັກນ້ຳມັນບໍ່ ເປັນຫຍັງບຸ ຂີ່ມາແລ້ວມັນດັບຊື່ໆ ແຕ່ວ່າມາອຸດໜູນໃສ່ອີ່ພໍ່. ໄດ້ຜ່ານໄປຜ່ານມາກໍອຸດໜູນໃສ່ເພິ່ນເດີ. ເອົາ ໂອເຄ ຂ້າງອັນນ່າ ຕໍ່ໜ້ານະ ກອກໆ ມາດ ຕົວນັ້ນມັນເປັນບີທີສະປອດ ບີທີສະປອດເດີ. ອະນຸຍາດເດີພີ່ນ້ອງເດີ ນີ້ ບີທີສະປອດ ເຄື່ອງກິລາ ແຕ່ວ່າລາວຂາຍຢູ່ຕໍ່ໜ້າ ກອກໆ ມາດ. ເອົາ ຂໍຂອບໃຈເດີ ມີຫຍັງມາອຸດໜູນໃສ່ເພິ່ນແດ່. ແຕ່ວ່າຂ້າພະເຈົ້າກະບໍ່ແມ່ນວ່າມາສ້າງຄອນເທັນອີ່ຫຍັງດອກ ແຕ່ວ່າຂີ່ລົດກາຍມາ ແຕ່ວ່າລົດມັນຖືວ່າດັບກາງທາງຫັ້ນນະ ກໍເລີຍມາອຸດໜູນໃສ່ອີ່ພໍ່. ເອົາ ຂໍຂອບໃຈເດີ ຂໍຂອບໃຈ. ບຸນຄ້ຳນຳສູ່ ໂຊກໝານລ່ຳລວຍເດີຕຸພໍ່ເດີ. ນີ້ໜ້າຕາຂອງເພິ່ນ ແຕ່ວ່າລາວຂາຍຢູ່ແຄມຂອງຫັ້ນນະ ເຊັນເຕີພອຍ 20 ປາຍກວ່າປີແລ້ວ ລາວຍ້າຍມາຂາຍຢູ່ພີ້ ລ້ຽງລູກລ້ຽງເຕົ້າຈົນຮຽນຈົບມະຫາໄລແລ້ວແມ່ນບໍ່ພໍ່? ຈົບ ຈົບມະຫາໄລແລ້ວ ເປັນເຈົ້າຄົນນາຍຄົນລະ. ເຮົາກໍມາອຸດໜູນໃສ່ເພິ່ນ. ເອົາ ຂໍຂອບໃຈເດີ.